ອາຈານ ສະບາຍດີໝູ່ຄູ່ທຸກໆຄົນເນາະ. ມື້ນີ້ເຮົາມີເລື່ອງໄຮໂດຣລິກມານຳສະເໜີເນາະ. ໂຕນີ້ກໍຄືໂຕຍົກນ້ຳໜັກ ຄືທີ່ຫຼາຍໆຄົນໄດ້ເວົ້າມາ. ແຕ່ໂຕນີ້ແມ່ນນ້ຳພຸເນາະ. ແນ່ນອນມີນ້ຳກໍຕ້ອງມີປຽກ. ດຽວມັນຊິພຸສ່ຳໃດ ດຽວຊິສາທິດໃຫ້ເບິ່ງເລີຍເນາະ. ໂຕນີ້ຊິບໍ່ຂໍເວົ້າລະ ເພາະວ່າເວົ້າມາຫຼາຍແລ້ວ. ເອົານັ້ນອອກ. ປົກກະຕິມັນກະຊິໄດ້ທ້າຍນ້ຳນີ້ເນາະ ມັນຊິໄຫຼລົງມາໂຮມນີ້ ໂຕນີ້ເຕັມ. ແຕ່ເຮົາຢາກໃຫ້ມັນຂຶ້ນໂຕນີ້ ເຮົາງ່ຽງຖອກໃຫ້ມັນຂຶ້ນ ເພາະມັນບໍ່ຂຶ້ນ. ເຮົາໃນໃຈກໍຢາກໃຫ້ມັນໝຸນໄປໝຸນມາແຫຼະ ແຕ່ມັນເຮັດບໍ່ໄດ້ ໄດ້ແຕ່ສ່ຳນີ້. ດຽວຊິພະຍາຍາມຂຶ້ນຕື່ມ. ນ້ຳພຸນັ້ນເດ້. ໃຫ້ນ້ຳລົງມາໜ້າໜຶ່ງ ໃຫ້ນ້ຳຕົວລຸ່ມ ຊິລົງມາຕົວກາງເນາະ. ໃຊ້ເວລາດົນເຕີບ. ຕົວນີ້ມັນຊິເວົ້າເລື່ອງຄວາມດັນເນາະ ຄວາມດັນຂອງນ້ຳພາຍໃນຂວດ ບວກກັບອາກາດ ມັນຊິເຮັດໃຫ້ນ້ຳພຸອອກຈາກປາຍທໍ່. ເຕີມນ້ຳໄປເລີຍ. ມີສາວເຢັນເບຍອີກ. ໂອ້ ເອົາ ມັນພຸອອກມາ. ນ້ຳພຸ. ເວລາເຮົາເຄາະນ້ຳໃສ່ນີ້ເນາະ ເພາະຕົວນີ້ມັນຊິເລັ່ງ ນ້ຳຕົວນີ້ມັນຊິເພີ່ມຂຶ້ນ ມັນຊິດັນອາກາດນີ້ຂຶ້ນມາພີ້ ເຮັດໃຫ້ອາກາດພວກນີ້ມີຄວາມດັນສູງ ແລະ ດັນນ້ຳຕົວນີ້ລົງໃຫ້ມັນຂຶ້ນຕາມທໍ່ຕົວນີ້. ແລະ ນ້ຳຕົວທີ່ມັນຢູ່ນີ້ນະ ແຕ້ມຮູບພາບໄປເບິ່ງເນາະວ່າອົງປະກອບມັນເປັນອັນໃດ. ມັນຄືຕຸ້ຍໆເນາະ. ອັນຊິມີຢູ່ສາມຂໍ້ເນາະທີ່ເຮົາໃຊ້ ຫຼັກໆກໍຄື ຂໍ້ຕົວນີ້ເນື່ອງຈາກຕົວນີ້ລົງມານີ້ ກໍຄືເວລາເຮົາຖອກນ້ຳໃສ່ນີ້ ນ້ຳມັນຊິໄຫຼລົງມາຕາມນີ້ ແລ້ວມັນຊິເຮັດໃຫ້ນ້ຳລະດັບນີ້ມັນເພີ່ມຂຶ້ນ ແລ້ວອາກາດບ່ອນນີ້ມັນຊິເຂົ້າໄປບ່ອນນີ້ ເຂົ້າໄປຕາມທໍ່ຕົວນີ້ ມັນຊິຂຶ້ນມານີ້. ເຮັດໃຫ້ອາກາດບ່ອນທີ່ມີຄວາມໜາແໜ້ນຫຼາຍຂຶ້ນ ມີຄວາມດັນສູງຂຶ້ນ ມັນຈຶ່ງດັນນ້ຳຕົວນີ້ໃຫ້ມັນແຫ້ງຂຶ້ນ ນ້ຳມັນເລີຍເຂົ້າໄປໃນທໍ່ຕົວນີ້ ຂຶ້ນມານີ້ ແລ້ວມັນຊິພຸອອກນີ້ເນາະ. ການນຳສະເໜີກະເບິດພຽງສ່ຳນີ້ເນາະ. ໝູ່ຄູ່ ຫຼື ອາຈານມີພາກສ່ວນໃດຢາກຖາມກະຖາມໄດ້.